ແມ່ສີເຮືອນ ປັດກວາດເຮືອນຊານ. ຊິໜຶ້ງເຂົ້າແລ້ວ. ໜຶ້ງເຂົ້າບໍ່? ນີ້ເຂົ້າໄຮ່ນ້ອງໃຈພີ່ນ້ອງ. ໝົດແລ້ວ. ໝົດແລ້ວ ຍັງເຫຼືອໜ້ອຍດຽວ ເຫຼືອບໍ່ຫຼາຍເນາະ. ຫາຫຍັງ? ຫາເກົາໄຟ. ໂອ້ ຍັງບໍ່ໄດ້ດັງໄຟບໍ່ມື້ນີ້? ອະໄລ? ເກົາໄຟຢູ່ນີ້ພໍດີ. ໂອ້ຍ ຜູ້ໃດເດຊິໄດ້ນ້ອງໃຈເປັນແຟນນີ້ເນາະ ຜູ້ຈົບຜູ້ງາມກະດອກພີ່ນ້ອງເນາະ ແມ່ສີເຮືອນພ້ອມ ນຸ່ງສິ້ນບໍ່ໄດ້ແຮງງາມ ຄັນນຸ່ງສິ້ນລົງວັດແຮງຊິງາມເນາະ. ແຕ່ລົງບໍ່ໄດ້. ເອີ ລົງບໍ່ໄດ້ພີ່ນ້ອງ. ປາດໂທ້ ນັ່ງຊິດັງໄຟຊື່ໆ ກໍຍັງງາມເນາະພີ່ນ້ອງເນາະ. ອາໂຍໆໆໆ. ໂທດເດີ. ນຸ່ງສິ້ນ ສິ້ນຄືງາມແທ້. ສິ້ນ ສິ້ນຜູ້ໃດຊື້ໃຫ້ນີ້ຄືງາມແທ້? ພໍ່ຊື້ໃຫ້. ໂອ້ ພໍ່ກໍຊື້ສິ້ນໃຫ້ເປັນເນາະ ງາມໃດສິ້ນນີ້ນະ ເໝາະສົມເລີຍ. ເລືອກເອງ ແຕ່ເຮົາຈ່າຍເງິນໃຫ້. ໂອ້ ຜືນເທົ່າໃດລະ? ຜືນແສນໜຶ່ງ. ບໍ່ໄດ້ແພງ. ນີ້ດັງໄຟໜຶ້ງເຂົ້າເດີພີ່ນ້ອງ. ໂອ້ຍ ຜິວພັນລາວສວຍງາມເລີຍ. ນີ້ບໍ່ໄດ້ທາຫຍັງເລີຍແມ່ນບໍ່? ທາຫຍັງ? ສວຍ ນ້ຳກໍຍັງບໍ່ອາບ. ສວຍທຳມະຊາດເລີຍພີ່ນ້ອງ. ຟືນກໍດົ້ນບັກໃຫຍ່ເນາະ. ຖືບໍ່ໄຫວ. ດົ້ນບັກໃຫຍ່ຟືນເພິ່ນພີ່ນ້ອງ ລະວັງແມງງອດເດີ. ໂອ້ ມື້ນັ້ນແມງງອດຕອດຂ້ອຍ. ໂອ້ ບໍ່ໄຫ້ບໍ່? ໄຫ້ແຫຼະ ນອນບໍ່ຫຼັບ. ຢ້ານວ່າບໍ່ໄຫ້ຊະ ເກັ່ງອີ່ຫຼີ ແມງງອດນີ້ ໂອ້. ມື້ນັ້ນຖ່າຍຄລິບເດີ ມື້ນັ້ນແດ່. ໂອ້ ມື້ນັ້ນຖ່າຍຄລິບລະ ແຕ່ງໂຕໄປຖ່າຍຄລິບ. ໄຫ້ເລີຍ. ພັກຜ່ອນກ່ອນ ມັນບໍ່ເຈັບ. ເຈັບ ຂອງແຊບແລ້ວມັນບໍ່ເຈັບເລີຍ. ເອົາຟືນໜຶ້ງເຂົ້າ. ຟືນກໍຕິດດີໄວ ຕິດໄວແທ້ເນາະ. ຟືນໃໝ່ອັນນີ້ຢູ່ແລ້ວ ຕິດດີແທ້ເນາະ. ເປັນເຮືອນຄົວເຮືອນນັ້ນແຫຼະພີ່ນ້ອງ. ພໍ່ມີແຜນຊິມ້າງຢູ່ບໍ່? ຄືໄດ້ຍິນລາວວ່າຢາກເຮັດເປັນເຮືອນດິນອີກ ໄວ້ແປງລົດພ້ອມຢູ່ນະ. ເອີ ຢາກເຮັດເຮືອນນີ້ ແຕ່ຢາກເຮັດຢູ່ພຸ້ນ. ປັບປ່ຽນເປັນສະຖານທີ່ແປງລົດໄດ້ເພິ່ນວ່າ. ມ້າງພື້ນມັນອອກແລ້ວກໍເຮັດນັ້ນເລີຍເນາະ. ມື້ນັ້ນນ້ອງເຮັດໄມ້ໝໍ້. ໃສ່ນ້ຳໜ້ອຍແຫຼະ ໃສ່ຫຼາຍໆ. ເຂົ້າໄກ່ນີ້. ຫື? ເຂົ້າໄກ່. ຕົກມາໃສ່ອີກ. ຕົກມາອີກ. ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນ. ຕອນແລງບໍ່ໄດ້ໄປໃສດອກ. ບໍ່ໄດ້ເອົາຂະໜົມມາຕົກລົງແລ້ວ ເອົາເອົາໄປ ມື້ນີ້ກໍໄດ້ ມື້ນີ້ກໍໄດ້ ສວຍ ຢ່າບໍ່ທັນດອກມື້ນີ້ ຕອນເຊົ້າມື້ອື່ນ ແຕ່ກາງຄືນນີ້ເລີຍ ບໍ່ທັນ ບໍ່ທັນ ໜຶ້ງເຂົ້າ ແຕ່ກິນແລງຍັງບໍ່ຮູ້ເລີຍ. ມື້ແລງນີ້ຍັງບໍ່ຮູ້ເລີຍວ່າກິນຫຍັງ. ໂດຍ. ເອົ້າ ເຮັດໃຫ້ຈະກິນຫຍັງ ບໍ່ຮູ້ເຮັດກິນຫຍັງສະບັດນີ້. ບໍ່ມີ ຄັນບໍ່ມີລະບໍ່ໄດ້ກິນຫຍັງ. ດັງໄຟໜຶ້ງເຂົ້າ ເຮັດຢູ່ເຮັດກິນພີ່ນ້ອງ ກິນແລງ. ຊື້ເຂົ້າແລ້ວພີ່ນ້ອງ ຕອນແລງ. ເຂົ້າໄຮ່ເດ້ພີ່ນ້ອງ. ແຂງບໍ່? ບໍ່ປ່ຽນເຂົ້າພັນໃໝ່. ນີ້ເຮົາສະຫົວເດ້. ໂອ້ ນ້ຳໝອກ ນ້ຳໝອກເລີຍ ລ້າງໜ້າກະ ໃຊ້ບໍ່? ລ້າງໜ້າກໍໃຊ້ບໍ່? ໃຊ້. ໂອ້ ນ້ຳໝອກນີ້ໄດ໋. ໂດຍ ເຮົາສະຫົວກວ່າຢານວດອີກ. ໂອ້ ມັນນຸ້ມບໍ່? ນຸ້ມ. ແຕ່ມັນບໍ່ຫອມເລີຍເນາະ. ບໍ່ ມັນບໍ່ຫອມ. ແຕ່ວ່າມັນນຸ້ມ. ນຸ້ມ. ພີ່ນ້ອງເຄີຍບໍ່ພີ່ນ້ອງ? ແມ່ຂ້ອຍກະແຕ່ກ່ອນລາວເຄີຍ ດຽວນີ້ລາວບໍ່ສະ. ນ້ຳໝອກ ເອົານ້ຳໝອກສະ ກໍຫຼາຍຄົນຢູ່ ເຫັນຫຼາຍຄົນຢູ່. ລ້າງໜ້າຂາວເດ້. ສະເພາະນ້ອງໃຈຈັ່ງຂາວ. ບໍ່ ນ້ອງໃຈລ້າງສູ. ເປັນຫຍັງ? ຈະດົນມາແວະມາຫານ້ອງໃຈພີ່ນ້ອງເອີຍ. ນາງເອກປະຈຳຊ່ອງເດ້ນີ້ພີ່ນ້ອງ. FC ວ່າທີໜຶ່ງໃນຊ່ອງອັນບ່າວຈ້ອຍໄດ໋ ນ້ອງໃຈນີ້. ງາມໃດ໋. ງາມທີໜຶ່ງໃນຊ່ອງເລີຍ ແມ່ນບໍ່? ບໍ່ແມ່ນດອກ. ເອົ້າ FC ໃຫ້ທີໜຶ່ງໃນຊ່ອງເລີຍເພິ່ນວ່າ. FC ວ່າ ເອີ FC ໃຫ້. ເປັນແມ່ບ້ານແມ່ເຮືອນ ຖືວ່າສົມບູນເລີຍພີ່ນ້ອງ. ມາເດີ. ເອີ ຜູ້ໃດໄດ້ເປັນແຟນນີ້ຖືວ່າວາດສະໜາດີນະ. ໜຶ້ງ ເປັນແຕ່ໜຶ້ງເຂົ້ານີ້ແຫຼະ. ໜຶ້ງເຂົ້າເຮັດກິນກໍສ່ຳນີ້ແຫຼະ. ອາຫານທະເລບໍ່ເປັນ. ໂອ້ ແຕ່ບໍ່ເຄີຍກິນນະ ມັນບໍ່ເປັນ. ບໍ່ແຫຼະ ເພິ່ນກໍມັກໄອ້ອາຫານບ້ານໆແຫຼະ FC ເພິ່ນກໍວ່າ. ອາຫານບ້ານໆ. ເອີ ເຂົາກໍບໍ່ກິນແດ່ອາຫານ ແກງປູແກງປາແກງໄກ່ ນ້ອງໃຈເຮັດເປັນເບິດພີ່ນ້ອງ ແຕ່ບໍ່ເປັນອາຫານໃນເມືອງເນາະ. ໂດຍ. ຕຳບັກຫຸ່ງບາງເທື່ອກໍຈາງ. ໂອ້ ໃສ່ແປ້ງນົວຫຼາຍ. ໃສ່ເກືອນຳ. ນີ້ນ້ຳມາຈາກແທ້ງນ້ຳເດີພີ່ນ້ອງ ບໍ່ແມ່ນນ້ຳປະປາເດ້. ນ້ຳຈາກແທ້ງນ້ຳ ທີ່ບ່າວຈ້ອຍເປັນສະພານບຸນສ້າງແທ້ງນ້ຳໃຫ້ ຕັ້ງແຕ່ປີກາຍປີກ່ອນເນາະ. FC ຢາກເບິ່ງລາຍລະອຽດ ເຂົ້າໄປເບິ່ງຊ່ອງບ້ານແດງຂອງບ່າວຈ້ອຍເດີພີ່ນ້ອງ. ພິມຄຳວ່າບ່າວຈ້ອຍເຊໂປນ ແລ້ວກໍຈະໄປຫາເບິ່ງເພລິດນ້ອງໃຈພີ່ນ້ອງ ຈະເຫັນຫຼາຍໆຄລິບທີ່ຖ່າຍມາແຕ່ກີ້ແຕ່ກ່ອນພີ່ນ້ອງ. ອັນນີ້ສຳລັບບ້ານຟ້າເດີ FC ບ້ານຟ້າເດີ. ອ້າຍ ມີຄົນນ້ອງວ່າເຖົ້າແລ້ວ. ຫື? ມີຄົນວ່າເຖົ້າແລ້ວ. ທ້ວງເຈົ້ານັ້ນ? ໂດຍ. ໂອ້ ຜູ້ໃດວະ? ຄົນຢູ່ບ້ານນີ້. ໄປຕີຕາມັນຊິ ຕາ ໄປທ້ວງນາງເອກບ່າວຈ້ອຍວ່າເຖົ້າແລ້ວ. ສ່ຳນີ້ແຫຼະ. ລາວວ່າເຖົ້າແລ້ວ ແຕ່ວ່າຜົວ ຜູ້ໄດ້ລູກໄດ້ເມຍມາແລ້ວ. ຢ່າເຂົາແຫຼະອັນນັ້ນ ເຂົາໄປທຸກກ່ອນ ເຂົາໄດ້ໄປທຸກກ່ອນ. ໄປ ເອົາໄປເລີຍ. ພີ່ນ້ຳ. ໂອ້ ຍໍມາແບບນີ້ເລີຍ. ເຄື່ອງຍົກໝໍ້ເຂົ້າຂຶ້ນແລ້ວ. ເອົາອັນນັ້ນກ່ອນ. ເຂົ້າເຢັນບໍ່ມີບໍ່? ມີ. ຈົກເຂົ້າເຢັນໃສ່ຫວດພີ່ນ້ອງ. ເຂົ້າເຢັນບັກຫຼາຍດອກ. ຫຼາຍບໍ່ເຂົ້າເຢັນ? ຫຼາຍເດ້. ໂອ້ ເຂົ້າມາກໍຫຼາຍ. ເຂົ້າມາກໍຫຼາຍ ເຂົ້າເຢັນກໍຫຼາຍ ໜຶ້ງຫຼາຍອີ່ຫຼີຊັ້ນເນາະ. ບາງເທື່ອເອົາແຂກມາຫຼາຍເດ້. ໜຶ້ງເພື່ອຮັບແຂກມາ. ໂດຍ. ຢ້ານແຂກມາຢ້ຽມມາຢາມແລ້ວບໍ່ມີເຂົ້າ ແລ້ວບໍ່ຈົບເນາະ. ເພື່ອສ່ວນຫຼາຍ ວ່າເຮົາຄົນບໍ່ດີ. ສ່ວນຫຼາຍຄົນຊົນເຜົ່າຄົນນັ້ນເຂົາຈະຖືເດ້ພີ່ນ້ອງ ເວລາແຂກມາເຮືອນປຶບຕ້ອງມີເຂົ້າໃຫ້ກິນເນາະ. ໂດຍ. ເຂົ້ານ້ຳຍົກຮັບແຂກພີ່ນ້ອງ ຖ້າມາແລ້ວເຂົ້າໝົດຕິບແບບນີ້ ຖືວ່າເຮົາເປັນຄົນບໍ່ດີບໍ່ຈົບພີ່ນ້ອງ. ໂດຍ. ເພິ່ນຖືແບບນັ້ນໄດ໋ ຄົນໃນຊົນເຜົ່າໃນຊົນນະບົດແບບນີ້ ມາແລ້ວຕ້ອງໄດ້ກິນໄດ້ເຂົ້າ ຄືແບບມາແບບຄົນແຂກມາຢ້ຽມເຮືອນຢ້ຽມຊານນີ້ຕ້ອງໄດ້ກິນເຂົ້າ ຕ້ອງໄດ້ຍົກພາເຂົ້າສູ່ກິນ. ຄັນມາຄັ້ງແລກກໍຂ້າໄກ່ໃຫ້ກິນ. ໂອ້ ມາຄັ້ງແລກຕ້ອງຂ້າໄກ່ໃຫ້ກິນພ້ອມ. ນ້ອງໃຈຕ້ອງລ້ຽງໄກ່ຫຼາຍໆຊະ. ໂດຍ. ຄັນເຮົາບໍ່ຂ້າໄກ່ ເຮົາວ່າເຮົາເປັນຄົນບໍ່ລະບຽບ. ຖ້າບໍ່ຂ້າໄກ່ເປັນຄົນໃດເກາະ? ເປັນຄົນບໍ່ລະບຽບ. ແບບຄ້າຍໆກໍເປັນຄົນແບບບໍ່ນັ້ນ ບໍ່ຮັບແຂກເນາະ. ໂດຍ. ຕ້ອງຂ້າໄກ່ ໜຶ້ງເຂົ້າ ຂ້າໄກ່ສູ່ກິນ. ທີມງານບ່າວຈ່ອຍມາພໍ້ແລ້ວ ເດີນທາງມາແຕ່ທ່າແຂກ ກໍເພິ່ນຂ້າໄກ່ສູ່ກິນເດ້ພີ່ນ້ອງ. ໂດຍ. ມາແຕ່ທ່າແຂກ ມາແຕ່ຕາໂອ້ຍ ເພິ່ນກໍຂ້າໄກ່ໂຕໜຶ່ງສູ່ກິນໂລດພີ່ນ້ອງ. ໂອ້ ດີໃຈຫຼາຍ ດີໃຈຫຼາຍພີ່ນ້ອງ. ນີ້ເຂົ້າເປົ່າໄຟ ໂອ້ ນີ້ ຈັ່ງໃດກໍສຸກແລ້ວ ແປັບດຽວ ຟືນດົນບັກໃຫຍ່ເນາະ. ລ້ຽງໄກ່ຫຼາຍໆ ນ້ອງໃຈ. ດຽວນີ້ຫຼາຍແລ້ວໄກ່. ໄກ່ຫຼາຍແລ້ວບໍ່? ໂດຍ. ມື້ໜ້າຈັ່ງ ມັນໃຫຍ່ກ່ອນເນາະ ຈັ່ງມາຊື້ກິນ. ໂດຍ. ດຽວອ້າຍຊື້ກິນນະ ຊື້ຕົ້ມກິນ. ນ້ອງໃຈແກງໄກ່ແຊບໆ ພີ່ນ້ອງ ບໍ່ວ່າແກງຫຼືຕົ້ມນີ້ ໂອ້ ແຊບ. ຕົ້ມຈ້ຳແຈ່ວເນາະ. ແຊບເລີຍ. ແບບຕອນຍາມຝົນນະເນາະ ເຮົາມານະ. ດຽວນີ້ມີຕົ້ນໄມ້ແລ້ວຢູ່ທາງພຸ້ນເນາະ. ໂອ້ ຮະ? ຢູ່ທາງພຸ້ນ ມີຄົນມາຫຼິ້ນໄດ້ເດນີ້. ທາງໃດ? ທາງໄປນີ້ ບ່ອນກົກໄມ້ ໄມ້ໃຫຍ່ແຄມທາງ ຢູ່ບ້ານຂ້ອຍເດ້. ໂອ້ ຢູ່ບ້ານລົມໃຫຍ່. ເຂົາມາຫຼິ້ນບໍ່? ເອີ ມື້ນັ້ນຂ້ອຍໄດ້ມາຫຼິ້ນ ມາກິນຕຳບັກຫຸ່ງ. ເຂົ້າເປົ່າໄຟພີ່ນ້ອງ. ໃສ່ເສື້ອກໍງາມເນາະ ສິ້ນງາມ ເສື້ອງາມ ໂອ້ຍ ບໍ່ມີບ່ອນຕິເລີຍພີ່ນ້ອງ. ສົມກັບເປັນນາງເອກ ບໍ່ຮູ້ວ່າຊິຢູ່ໂສດຮອດປີໃດເນາະ. ງາມໝົດແຕ່ບໍ່ມີແຟນ. ເອີ ບໍ່ມີແຟນ. ບໍ່ຮູ້ວ່ານ້ອງໃຈນີ້ຊິໂສດຮອດໃສພີ່ນ້ອງ. ນ້ອງມິມກໍແຕ່ງງານແລ້ວ. ຂ້ອຍເຫັນແລ້ວຂ້ອຍວ່າ ໂອ້ ແຕ່ງງານແລ້ວ ເສຍດາຍເນາະ. ໂດຍ. FC ກໍເສຍດາຍເດ້ ອາຍຸລາວມີແຕ່ 16 ປີນີ້ແຫຼະ. ຜົວລາວຢູ່ບ້ານໃດ? ຢູ່ເມືອງນອງ ຢູ່ເມືອງນອງ. ຢູ່ເມືອງນອງ. ແບບລາວກຳລັງໜ້າຮັກ ໜ້າຮັກ ກໍແຕ່ງງານແລ້ວ. ເຮົາດຶງນ້ອງໃຈບໍ່ໃຫ້ແຕ່ງງານນີ້ ລອດໄປແຕ່ນ້ອງມິມບໍ່ໄດ້ເນາະ ເພາະວ່າບໍ່ມີຂໍ້ຜູກມັດເດ້ພີ່ນ້ອງ. ເຮົາກໍບໍ່ໄດ້ຊ່ອຍຫຍັງລາວຫຼາຍ. ຕ້ອງແບບນັ້ນເນາະ ຜູກແຂນຊື່ເນາະ. ຕ້ອງຜູກແຂນແບບລຽບງ່າຍຊື່. ອ້າຍໄປບໍ່ທັນ ແບບວ່າເຂົາແຕ່ງ 9 ໂມງ 10 ໂມງກໍແລ້ວນະ. ອ້າຍພັດຕ້ອງລໍຮັບລູກ ບ່າວຈ່ອຍຕ້ອງລໍຮັບລູກ ລູກເລີກໂຮງຮຽນຕອນ 11 ໂມງ ຈຶ່ງສາມາດໄປຖ່າຍຄລິບໄດ້ພີ່ນ້ອງ ແຕ່ລະວັນນະ. 11 ໂມງ 12 ໂມງ ຫຼື 1 ໂມງ ຈຶ່ງສາມາດອອກໄປຖ່າຍຄລິບໄດ້ ບ່າຍໂມງຈຶ່ງອອກໄປ. ຕ້ອງລໍຮັບລູກຊາຍ ແລ້ວກໍໄປສົ່ງລູກຊາຍກ່ອນຫັ້ນນະ ກໍເລີຍບໍ່ໄດ້ໄປມື້ນັ້ນນະ. ເພາະບ້ານນ້ອງມິມກໍໄກແດ່ພີ່ນ້ອງ ກໍສະແດງຄວາມຍິນດີອອນລາຍທັງໃຫ້ນ້ອງ ນ້ອງລາວ. ຂ້ອຍຈະເອົາຜ້າປິດ. ລ້າງຄັກແຕ່ລະຢ່າງເນາະ. ລ້າງແລ້ວຍັງບໍ່ລ້າງເທື່ອ. ສະອາດສະອ້າງອີ່ຫຼີພີ່ນ້ອງເອີຍ. ໂອ້ ລ້າງແລ້ວລ້າງອີກ ຈົນເຫຼື້ອມໝົດແລ້ວ. ຈັກວ່າເຫັນຕົວເລກແລ້ວບໍ່ຈັກຫັ້ນນະ ຂັດຕາມຂັດນະ ມັນໄດ້ຕົວເລກແລ້ວ. ວ່ານີ້ມີແຂກ. ເບິ່ງຂັດພີ່ນ້ອງ ຂັດອີ່ຫຼີອີ່ຫຼໍເລີຍເນາະ ຂັດຈົນເຫັນຕົວເລກພີ່ນ້ອງເອີຍ. ຂັດແລະຊິປິດເຂົ້າ. ຈັ່ງແມ່ນດຸມັນມັນ ຈັ່ງແມ່ນດຸ ຈັ່ງແມ່ນມັນພີ່ນ້ອງ. ມີເຄື່ອງຂອງເພິ່ນກໍຈັດເປັນລະບຽບໄດ້ພີ່ນ້ອງ. ຄ່ຳເລີຍເດ້ພີ່ນ້ອງເອີຍ 5 ໂມງກວ່າໆແລ້ວ ບ່າວຈ້ອຍກໍຊິໄດ້ອອກກັບແລ້ວບັດນີ້ ບໍ່ໄດ້ລໍກິນເຂົ້າເຮືອນນ້ອງໃຈດອກ ເພາະວ່າໄປຫາເລາະຖ່າຍຄລິບລົງເພຈພີ່ນ້ອງເອີຍ ກໍເລີຍແວະມາແບບນີ້ນະ. ບາງເທື່ອນ້ອງເພິ່ນຢູ່ບໍ່ ບໍ່ຢູ່ບໍ່ ເຮົາກໍບໍ່ຮູ້. ສຸມຟືນເຂົ້າ ດຽວເຂົ້າບໍ່ສຸກ ຮະ ຄ້າງນະ ໃຫ້ມັນແຫ້ງອີກ ໃຫ້ມັນຮ້ອນອີກ ໃຫ້ມັນແຫ້ງ. ໂອ້ຍເນາະ. ນີ້ ຮຽບຮ້ອຍບາດນີ້ ລໍແຕ່ເຂົ້າສຸກ ຂ້າໄກ່ກິນ. ເປັດເດ້ ມີບໍ່ເປັດ? ເປັດກໍມີຢູ່ບ້ານນີ້ ແຕ່ຢູ່ເຮືອນຂ້ອຍບໍ່ມີ. ເປັດເຈົ້າເອງບໍ່ມີບໍ່? ບໍ່ມີ. ລ້ຽງເປັດ ລ້ຽງໄກ່ ລ້ຽງໝູ ນ້ອງໃຈ? ໝູບໍ່ມີ. ຫຶ? ບໍ່ມີ. ຫາລ້ຽງໝູຂາຍ ບັດມັນໃຫຍ່ມາແລ້ວຂາຍ ມັນໄດ້ເງິນ. ມີເງິນແລ້ວກໍໄດ້ຂາຍເນາະ. ໂຕລະ 400,000 500,000 ຊາວ. ໂອ້ ໂຕເປັນ 400,000-500,000 ໂຕເປັນລ້ານພຸ້ນໝູນະ. ໝູໂຕນ້ອຍເດ້. ໂຕນ້ອຍກໍມັນເປັນລາຄາຮອດຍາມກິນກຸດ ພວກຮອດຍາມກຸດນະ ກຸດຫວຽດນະ ຕຸດຫວຽດຕຸດຈີນນະ ຊ່ວງນັ້ນເປັນລາຄາເບິດ. ເອົາລະເນາະ. ກິນກຸດ. ພີ່ນ້ອງເອີຍ ຄ່ອຍຄ່ຳຍາມແລງແລ້ວ ອ້າຍຊິໄດ້ກັບກ່ອນ ນ້ອງໃຈເອີຍ. ໂດຍ. ໄວ້ມື້ໜ້າອີກ ມາພໍ້ກັນໃໝ່ເນາະ. ໂດຍ. ໂອເຄພີ່ນ້ອງ ພົບກັນໃໝ່ໃນ EP ໜ້າເດີພີ່ນ້ອງເດີ. ສຳລັບ EP ນີ້ສຳບາຍດີ. ສະບາຍດີເດີ. ບາຍບາຍ. ໂອ້ ໄກແທ້. ໄກສ່ຳໃດ? ບໍ່ແນມແລ້ວ ໄກ.